ກ່ອນທີ່ເຮົາຈະເຂົ້າໄປເທຣດທຸກຄັ້ງ ເຮົາຄວນເຊັກຫຍັງແດ່? ໜຶ່ງນີ້ແມ່ນເຮົາເຊັກເບິ່ງອາລົມຂອງຕົວເອງກ່ອນວ່າ ກ່ອນທີ່ເຮົາຈະເຂົ້າໄປຫັ້ນ ອາລົມຂອງເຮົາເປັນແບບໃດ? ເຮົາຜິດກັບໃຜມາ ຫຼືວ່າອາລົມດີບໍ່ ຫຼືວ່າອາລົມຮ້ອນເນາະ. ແນ່ນອນ ຄັນວ່າເຮົາອາລົມຮ້ອນ ຫຼືວ່າຜິດກັບແຟນມາ ເຂົ້າໄປເທຣດນີ້ ຂ້ອຍບອກເລີຍ ເສຍໄປປະມານໜຶ່ງໄມ້ສອງໄມ້ນີ້ຢາກ all in ເນາະ ເລີ່ມຄວບຄຸມອາລົມຕົວເອງບໍ່ຢູ່ ເພາະວ່າເຮົາເສຍເງິນໄປ ເຮົາຢາກໄດ້ຄືນ ແມ່ນບໍ່ລະ? ຄັນວ່າເຮົາອາລົມຮ້ອນຢູ່ ຂ້ອຍບໍ່ຢາກແນະນຳເດີ. ຄັນວ່າເຮົາອາລົມດີນີ້ ແນ່ນອນ ເຮົາເຮັດຫຍັງກໍສະດວກ ເຮັດຫຍັງກໍງ່າຍເບິດເນາະ ລາບລື່ນ ແມ່ນບໍ່? ແລະ ສອງນີ້ກໍຄືເບິ່ງເງິນຂອງຕົວເອງກ່ອນວ່າ ກ່ອນທີ່ເຮົາຈະເຂົ້າໄປເທຣດນີ້ ເຮົາມີທຶນເທົ່າໃດ? ແລ້ວບາດນີ້ເຮົາມີທຶນເທົ່ານີ້ ເຮົາຄວນເກັບກຳໄລເທົ່າໃດເນາະ ແລະກະເປົ້າເສຍເດ ໃຫ້ມັນເໝາະສົມກັບທຶນທີ່ເຮົາມີຢູ່. ແລ້ວຕົວຕໍ່ມາກໍຄືເທັກນິກເນາະ ເຮົາກໍຕ້ອງຫາເທັກນິກທີ່ມັນເໝາະສົມກັບຊ່ວງທີ່ເຮົາເຂົ້າ ວ່າຕະຫຼາດມັນເປັນແບບນີ້ ເຮົາຄວນໃຊ້ເທັກນິກນີ້ເດີ ມັນສາມາດສ້າງກຳໄລໄດ້ ມັນສາມາດເຂົ້າໄດ້ ເຮົາກໍເອົາມາໃຊ້. ແລ້ວບາດນີ້ໂຕຕໍ່ມາກໍຄືເບິ່ງຕະຫຼາດກ່ອນເນາະ ຄັນວ່າຕະຫຼາດມັນຂີ້ຮ້າຍ ເຮົາກໍບໍ່ເຂົ້າເທຣດ ຄັນວ່າຕະຫຼາດມັນງາມ ເຮົາກໍຈຶ່ງເຂົ້າເທຣດ ແນວນັ້ນໃດ໋. ແນ່ນອນ ຄັນວ່າເຈີຕະຫຼາດທີ່ມັນສະວິງ ຕະຫຼາດທີ່ມັນດີດ 1 ວິ ກໍບອກເລີຍ ເທັກນິກໃດກໍເອົາບໍ່ຢູ່ເນາະ. ສະນັ້ນແລ້ວ ເຮົາກໍເບິ່ງພາບລວມຫຼາຍໆຢ່າງ ໜຶ່ງນີ້ແມ່ນເບິ່ງເທັກນິກ ສອງເບິ່ງຕະຫຼາດ ສາມນີ້ແມ່ນເບິ່ງຈິດໃຈຂອງຕົວເອງວ່າອາລົມຂອງຕົວເອງຕອນນັ້ນ ອາລົມດີບໍ່ ຫຼືວ່າຢາກຮ້າຍບໍ່ເນາະ. ກະມີປະມານນີ້ເນາະ ກ່ອນທີ່ເຮົາຈະເຂົ້າໄປເທຣດທຸກຄັ້ງກະເຊັກເບິ່ງປະມານນີ້. ສຳລັບຂ້ອຍເອງ ຂ້ອຍກະເຊັກເບິ່ງພວກນີ້ແຫຼະ ກ່ອນທີ່ຈະເຂົ້າໄປເທຣດທຸກຄັ້ງ.